ສີສັງເບິດນະ ມັນເປັນເມືອງໜຶ່ງເລີຍນະຢູ່ນີ້. ຂ້ອຍເຂົ້າມານີ້ ຂ້ອຍຍັງບໍ່ໄດ້ຄິດວ່າຂ້ອຍຢູ່ປະເທດລາວເທື່ອນີ້. ເບິ່ງຕິ ມັນຊິຄິດວ່າປະເທດລາວຈັ່ງໃດນະ. ຕຶກເບິ່ງຕິ ຂ້ອຍຢູ່ປະເທດລາວ ແຕ່ໃຊ້ເງິນກີບບໍ່ໄດ້ຢູ່ນີ້ ເຊື່ອບໍ່? ບໍ່ແມ່ນແຕ່ຢູ່ໃນສາມຫຼ່ຽມທອງຄຳນີ້ທຸກຄົນ ຢູ່ໃນຂົງເຂດແຂວງບໍ່ແກ້ວ ເປັນສະໜາມບິນທີ່ໃຫຍ່ທີ່ສຸດໃນປະເທດລາວກໍວ່າໄດ້. ໃຜໃຫ້? ໃຫ້ບັກໂຊຄືນນີ້ໄດ້ໃຫ້ເບິ່ງ. ບໍ່ນາ ລາວກໍໃຫ້ສ່ຳໜຶ່ງ. ແນວໃດເດີ? ຕາໄຫຼ. ສະຫວັດດີຄັບພີ່ນ້ອງພໍ່ແມ່ທຸກຄົນເນາະ. ຕອນນີ້ເຮົາຢູ່ ທຸກຄົນຄິດວ່າຢູ່ໃສ? ໃຫ້ທຸກຄົນເດົາເນາະ. ຈະເລີນບໍ່ປະເທດລາວ? ຕົວນັ້ນກໍເປັນດິສນີແລນ ເຂົາເຮັດເປັນຄືດິສນີເນາະ. ອັນນີ້ກໍເປັນແບບລ່ອງເຮືອພາຍເຮືອ ແຕ່ວ່າຄົນກໍບໍ່ຢາກຫຼາຍປານໃດແຫຼະດຽວນີ້. ຂ້ອຍຢູ່ປະເທດລາວ ແຕ່ໃຊ້ເງິນກີບບໍ່ໄດ້ຢູ່ນີ້ ເຊື່ອບໍ່? ບໍ່ແມ່ນແຕ່ຢູ່ໃນສາມຫຼ່ຽມທອງຄຳນີ້ທຸກຄົນ ຢູ່ໃນຂົງເຂດແຂວງບໍ່ແກ້ວ. ຕອນນີ້ຂ້ອຍມາທົວຄອນເສີດກັບທີມງານລູກເຂີຍໄຊມອງ ຢູ່ສາລະວັນ ເທຈຳປາສັກ ກໍຢູ່ໃນເຂດນອກຂອງສາມຫຼ່ຽມ ແຕ່ວ່າເຮົາເຂົ້າມາຫຼິ້ນສາມຫຼ່ຽມນະມື້ນີ້. ພາທຸກຄົນມາເລາະເບິ່ງຄວາມຈະເລີນ. ຖາມວ່າດີໃຈບໍ່? ກໍທຳມະດາເນາະ ເພາະວ່າຢູ່ນີ້ແທບຊິບໍ່ມີຄົນລາວ ສ່ວນຫຼາຍຈະເປັນຄົນມຽນມາຫຼາຍ ຄົນມຽນມາ ຄົນຈີນ ຄົນລາວກໍມີຄືກັນ ແຕ່ວ່າສ່ວນໜ້ອຍເຂົາມາທຳງານ ບໍ່ແມ່ນເປັນເຈົ້າຂອງອີ່ຫຍັງຢູ່ນີ້. ຄາສິໂນສັງເກດດຽວນີ້ຈະງຽບເນາະທຸກຄົນເນາະ ບໍ່ຮູ້ວ່າເປັນຈັ່ງໃດ. ຄືແຕ່ກີ້ນີ້ຄົນຫຼາຍຂະໜາດ ແຕ່ວ່າດຽວນີ້ນີ້ງຽບແຮງເລີຍ ໂຄດງຽບ ງຽບທີ່ແບບງຽບເລີຍນະ. ພາທຸກຄົນຍ່າງເລາະເນາະ. ຕອນນີ້ກໍຄົນຈີນເຂົາມາຖ່າຍຮູບເນາະ ຖ່າຍຮູບໃຫ້ເມຍ. ພາທຸກຄົນຍ່າງເລາະ ແຕ່ວ່າຢູ່ໃນນີ້ສະອາດສະອ້ານດີເດ້ທຸກຄົນ. ຂ້ອຍມັກການສະອາດສະອ້ານ ມັນໜ້າຈະເປັນລະບົບເຂົາ ການຖິ້ມຂີ້ຫຍອກຂີ້ເຫຍື້ອ ບ່ອນສູບຢອກສູບຢາແມ່ນເຂົາອັນນັ້ນດີເບິດທຸກຢ່າງ ດີເລີຍແຫຼະ ຢູ່ນີ້ສະອາດສະອ້ານດີ. ຂ້ອຍບໍ່ເຄີຍເຂົ້າໄປຈັກເທື່ອເລີຍນະ ເຄີຍແຕ່ໄປພັກຢູ່ໃນໂຮງແຮມນີ້ນະ. ຂ້ອຍຍ່າງເລາະແບບຊິວໆຜູ້ດຽວນີ້ນະນີ້. ເຄີຍມາແຫຼະ ເຄີຍຖ່າຍຄລິບໃຫ້ທຸກຄົນເບິ່ງແຫຼະເນາະຢູ່ນີ້. ແຕ່ວ່າເຂົາຈັດສັນຢູ່ນີ້ແມ່ນງາມແຮງເລີຍທຸກຄົນ. ຕຶກນີ້ກໍຫຼາຍ ຕົ້ນປາມລຽງກັນໄປແຕ່ສຸດພຸ້ນ. ຕົວນີ້ກໍເປັນບ່ອນລອຍນ້ຳ ແຕ່ຕົວນີ້ຈັກເປັນຄອກຫຍັງຂ້ອຍກໍບໍ່ຮູ້ເດ້. ຂ້ອຍກໍບໍ່ຮູ້ ບໍ່ກ້າຖ່າຍໂລເລເນາະ. ຄືຢູ່ໃນເຂດສາມຫຼ່ຽມທອງຄຳນີ້ ບາງຄົນອາດຈະບໍ່ຮູ້ເດ້ທຸກຄົນ. ຢູ່ໃນນີ້ເຂົາຈະມີກົດໝາຍຂອງເຂົາເອງເນາະ ທີ່ເຂົາຕັ້ງຂຶ້ນມາ ມີແບບຜູ້ດູແລເລື່ອງກົດໝາຍອີ່ສັງແມ່ນ ມັນເປັນເຂດພິເສດ ມັນເປັນແບບຄືເສີບໜຶ່ງເລີຍນະ. ເຂົ້າໃຈບໍ່? ເປັນຄືເສີບໜຶ່ງ ຄືແບບເຮົາຫຼິ້ນເກມ GTA ແລ້ວເຮົາສ້າງເສີບຂຶ້ນມາ ອັນນີ້ຄືກັນ. ແບບຄົນລວຍໆ ເຂົາສ້າງເສີບຂຶ້ນມາ ແລ້ວເຂົາກຳນົດໃຫ້ເຮົາວ່າ ເອີ ທຸກຄົນຕ້ອງເຮັດວຽກນີ້ ທຸກຄົນຕ້ອງເຮັດວຽກນີ້ ຢາກໄດ້ເງິນຕ້ອງພາກັນເຮັດແບບນີ້ ເຮັດແບບນີ້ ເຮັດແບບນີ້. ອັນດຽວກັນກັບແບບໃນເກມ GTA ສ້າງເສີບຂຶ້ນມາໜຶ່ງ ຂ້ອຍມີກົດໝາຍ ຂ້ອຍມີກົດອີ່ສັງຂອງຂ້ອຍເອງໝົດທຸກຢ່າງ. ຄືສັງເກດຢູ່ໃນລົດນີ້ ມັນຈະບໍ່ຄ່ອຍມີປ້າຍນະທຸກຄົນເນາະ ມັນຈະມີແບບປ້າຍທະບຽນສະເພາະເຂດພິເສດ ເຂົາຂຽນໃສ່ເລີຍວ່າ ປ້າຍທະບຽນເຂດພິເສດ ສາມຫຼ່ຽມທອງຄຳເນາະ. ປ້າຍລົດເຂົາຈະຕິດໄວ້ຢູ່ທາງຂ້າງລົດ ມີທັງສອງແທັກຊີສັງເບິດນະ. ມັນເປັນເມືອງໜຶ່ງເລີຍນະຢູ່ນີ້. ຂ້ອຍເຂົ້າມານີ້ ຂ້ອຍຍັງບໍ່ໄດ້ຄິດວ່າຂ້ອຍຢູ່ປະເທດລາວເທື່ອນີ້. ເບິ່ງຕິ ມັນຊິຄິດວ່າປະເທດລາວຈັ່ງໃດນະ. ຕຶກເບິ່ງຕິ. ອັນນີ້ຄືແບບ ອັນນີ້ບໍ່ຢາກປຽບທຽບດອກ ຄັນປຽບທຽບແທ້ໆ ກໍມັນຈະເລີນກວ່ານະຄອນຫຼວງວຽງຈັນ ບ່ອນນີ້ນະ. ປຽບທຽບກັບຟີລແບບກຸງເທບເລີຍແຫຼະ ຟີລແບບຄືກຸງເທບເລີຍທຸກຄົນຢູ່ນີ້ນະ. ມັນ ກາງເວັນນີ້ຈະງຽບ ເປັນແບບສະໄຕລາສເວກັສ ແຕ່ວ່າກາງຄືນນີ້ຈະແບບ ອຸ້ຍ ກາງຄືນນີ້ຈະແບບ ຄຶກຄື້ນຢູ່ນີ້. ກາງເວັນນີ້ລົດທ່ຽວແທບຊິບໍ່ມີເລີຍ. ເປັນເຂດທີ່ບໍ່ໃຊ້ເງິນກີບ. ເຂດທີ່ບໍ່ໃຊ້ເງິນກີບ ບໍ່ແມ່ນແຕ່ສະເພາະຢູ່ໃນນີ້ໃດ ສະເພາະເບິດເມືອງໂຕນີ້. ແຕ່ວ່າໃຊ້ ຖາມວ່າໃຊ້ບໍ່ເງິນກີບ ກໍໃຊ້ຢູ່ ແຕ່ມັນກໍເປັນສ່ວນໜ້ອຍ. ຄືມື້ນີ້ຂ້ອຍ ຫຼັງຈາກຄອນເສີດແລ້ວ ຂ້ອຍໄປກິນອາຫານ ຫຼືວ່າຂ້ອຍໄປນັ້ນໄປນີ້ ເຂົາກໍບໍ່ເອົາເງິນກີບ ຕ້ອງຈ່າຍເປັນເງິນບາດກັບເງິນຢວນເທົ່ານັ້ນ. ຄົນຢູ່ນີ້ສ່ວນຫຼາຍຈະເປັນຄົນມຽນມາ ຄົນມຽນເຂົາຈະເຮັດໜ້າທີ່ເປັນເກືອບທຸກຢ່າງ ເປັນ ລປພ ເປັນຍາມ ເປັນຜູ້ຮັກສາຄວາມປອດໄພ ແລ້ວກໍຄົນສ່ວນຫຼາຍເຂົາເວົ້າພາສາຈີນໄດ້ເບິດຢູ່ນີ້. ເຫັນເນາະ ສັງເກດລົດ ລົດຈະບໍ່ມີປ້າຍຢູ່ນີ້ ລົດຫຼູນີ້ໂຄດຫຼາຍຢູ່ນີ້. ອາພາດ ອາພາດກໍບໍ່ມີປ້າຍ ແລ້ວມັນຈະມີປ້າຍຢູ່ທາງໜ້າທີ່ເຂົາຂຽນໄວ້ ປ້າຍ ຮະ ໄປເຮັດຄລິບສັ້ນໆ ມີຮອດຍົນພຸ້ນຢູ່ນີ້. ບໍ່ ກູຊິເວົ້າຫຍັງຕົບ ກູເວົ້າຍົນນີ້ນາ ປ້າ ເຂົາວ່າເຂົາລວຍ ເບິ່ງຕິທຸກຄົນ ເຂົາເອົາຍົນມາແບບ ເອົາຍົນມາແບບ ເອົາມາ ອັນນີ້ນະ ເຂົາເອີ້ນວ່າເອົາຍົນມາປະດັບ. ງຽບຂະໜາດເລີຍ. ຖ່າຍຮູບຄູ່ກັບຍົນບໍ່? ໂອ້ຍ ເຢັນດີເວີຍ ເຢັນດີເວີຍທຸກຄົນແຖວນີ້. ອັນນີ້ຍົນຂອງອັນນັ້ນຕິ ສະກາຍເວ ທີ່ເຫັນເຂົາໂພສຂາຍຢູ່ນະ ເຫັນບໍ່? ມີເບິດຄົບຊຸດນະຢູ່ແຖວນີ້ນີ້. ເນາະ ຕົວນັ້ນງາມຢູ່ທຸກຄົນເນາະ ມັນເປັນດິສນີແລນ ຢູ່ລາວມີດິສນີແລນເດີ. ທາງນີ້ກໍຖ່າຍຮູບກັບຍົນເນາະ ເຂົ້າຍົນຕິບັດນີ້. ຮ້ອນຫຼາຍ ດຽວຊິອອກໄປນອກກ່ອນ ກຽມໄປຂຶ້ນຍົນກັບບ້ານກ່ອນທຸກຄົນ. ບ່າວໂຕກໍມາກັບແຟນແຫຼະ ພໍ່ສົມໃຈຍັງຢູ່ຖ້າຢູ່. ເຮົາຂຶ້ນຍົນ 3-4 ໂມງເນາະ. ຕອນນີ້ເຮົາຢູ່ສະໜາມບິນເນາະທຸກຄົນເນາະ ເປັນສະໜາມບິນທີ່ຢູ່ຕົ້ນເຜິ້ງ. ຂ້ອຍບອກໄດ້ເລີຍວ່າ ເປັນສະໜາມບິນທີ່ໃຫຍ່ທີ່ສຸດໃນປະເທດລາວ ແລ້ວກໍເປັນສະໜາມບິນທີ່ໃຫຍ່ທີ່ສຸດ ແລ້ວກໍເຂົາເອີ້ນວ່າທັນສະໄໝທີ່ສຸດໃນປະເທດລາວ ນັ້ນກໍຄືສະໜາມບິນຢູ່ຕົ້ນເຜິ້ງ ສາມຫຼ່ຽມທອງຄຳເນາະ. ເບິ່ງເນາະ ອາຄານເປັນແບບສາກົນນີ້ ໃຫຍ່ກວ່າຢູ່ວຽງຈັນ ວຽງຈັນທຽບບໍ່ຕິດ. ເບິ່ງລະບົບການຈອດລົດອີ່ສັງມັນເປັນແບບຄືໄທເລີຍນະ ໃຫຍ່ກວ່າສະໜາມບິນອຸບົນ ໃຫຍ່ກວ່າສະໜາມບິນຢູ່ວຽງຈັນ. ມັນເປັນແບບ ມັນຄັກດີນະທຸກຄົນ ໜ້າຈະຄົນຈີນມາເຮັດ ເພາະວ່າເຂົາທ່ຽວອອກສະບາຍເດ້. ເບິ່ງເດ້ ສະໜາມບິນຢູ່ໃນນີ້ແຮງໃຫຍ່ຄັກ ອັນນີ້ຍ່າງໄປຈົນສຸດພຸ້ນ ຍ່າງໄປຈົນສຸດພຸ້ນທຸກຄົນ. ເປັນສະໜາມບິນທີ່ໃຫຍ່ທີ່ສຸດໃນປະເທດລາວກໍວ່າໄດ້. ສຸດໄປພຸ້ນແຫຼະ. ຄືເຂົາມາລົງທຶນຈັ່ງຊີ້ນີ້ ຈັກປີວະເຂົາຈັ່ງຊິໄດ້ກຳໄລຄືນ ຫຼືວ່າເຂົາກະ ຈຸດປະສົງຫຍັງວະ? ກວ້າງໄປເບິດແຖວນະ ສຸດຈຸດພຸ້ນ. ແຕ່ໃນ ເພາະວ່າຕອນນີ້ເຮົາກຳລັງຊິ ແຕ່ວ່າສາຍການບິນນີ້ມີແຕ່ສອງສາຍການບິນນະຢູ່ນີ້. ໂອ້ ມີສາມສາຍການບິນເນາະ ມີລ້ານຊ້າງ ລ້ານຊ້າງແອເວ ອັນນີ້ຄືສາຍການບິນໃໝ່ ລ້ານຊ້າງແອເວ ການບິນລາວ ແລ້ວກະລາວສະກາຍເວ ມີສາມສາຍການບິນ. ແຕ່ວ່າສະໜາມບິນນີ້ບັກໃຫຍ່ນະ ບິນສະເພາະພາຍໃນປະເທດເດີທຸກຄົນ ບໍ່ໄດ້ບິນອອກນອກປະເທດ ບິນສະເພາະວຽງຈັນກັບບໍ່ແກ້ວ ສອງ ໄປກັບສ່ຳນີ້ລະ ບໍ່ໄດ້ໄປບ່ອນອື່ນອີ່ສັງ. ແຕ່ວ່າມັນໃຫຍ່ແຮງ. ຕອນນີ້ກຳລັງກຽມກັບ ກຽມກັບ ຖ້າທີມງານມາ ກັບວຽງຈັນ ແລ້ວກະຊິເດີນທາງໄປວັງວຽງຕໍ່ ມື້ອື່ນແຫຼະໄປວັງວຽງ. ສະໜາມບິນໂຄດໃຫຍ່ເລີຍ ສະອາດງາມຕາແປນ. ຄັນທຸກຄົນເບິ່ງຢູ່ນີ້ ທຸກຄົນບໍ່ໄດ້ຄິດວ່າຢູ່ປະເທດລາວເດ້ນີ້ ບໍ່ເປັນສະໜາມບິນລາວເດ້ນີ້ ເພາະມັນທັນສະໄໝເດ້. ຄັກດີ. ດຽວເຮົາຖ້າຂຶ້ນຍົນກັນທຸກຄົນ. ຕອນນີ້ກໍຖ້າຍົນເນາະທຸກຄົນເນາະ. ເອົາລົງນ້ຳໄດ້ບໍ່? ໄດ້ເວີຍ ໄດ້ເວີຍ ຈັ່ງກິນເນາະ. ຮະ? ຖ່າຍຄລິບຢູ່ ຖ່າຍແຕ່ມື້ວານ ລົງນ້ຳໄດ້ບໍ່? ຖ່າຍແຕ່ໝາກ ບໍ່ ໂດດລົງນ້ຳໄດ້ເລີຍບໍ່? ໄດ້ຫັ້ນແຫຼະ. ເດ້ ໄປວັງວຽງຕີລັງກາເດີ ຕິດເດີ ເດີ ເພາະວ່າຊິຍ້າຍໄປຄ້າຍ 6 ແອັກຊັນ 6 ຄັກເລີຍ. ມັນເຊັນເຊີມັນໃຫຍ່ເດ້ ເບິ່ງແລ້ວມັນກວ້າງ ມັນປັບໄດ້ຫຼາຍແບບ. ຄັກເລີຍ ໃຫ້ເບິ່ງຍົດ ໃຫ້ເບິ່ງ ໃຫ້ເບິ່ງຍົດ ໃຫ້ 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 ໃຫ້ບັກຊູຄືນນີ້ໄດ້ໃຫ້ເບິ່ງ. ບໍ່ນາ ລາວກໍໃຫ້ສ່ຳໜຶ່ງ. ແນວໃດເດີ? ຕາໄຫຼ ຕາຊຶມໆ ບໍ່ໄດ້ໃຫ້ຮ້ອງກອກດາບປານນັ້ນ. ກໍໃຫ້ ມັນໃຫ້ ໃຫ້ແບບຍ່າງມາກອດແລ້ວກໍໃຫ້ ຄືແບບມັນເປັນອີ່ຫຍັງວ່າຊັ້ນ. ກະຖືກອັນນີ້ເດ້. ບໍ່ເລີຍ ບັກຊູໃຫ້ ບັກຊູໃຫ້. ບໍ່ ເຮັດເອົາ ເຮັດເອົາ ນ້ອງເຮັດເອົາ. ໃຊ່ ຈັກເພິ່ນລົມກັນອີ່ຫຍັງ. ເບິ່ງຫາເດ້ ໂທລະສັບໄປຖ່າຍຢູ່ຂ້າມກ່ອນ. ເອົາລົງຕິກຕັອກເດ້. ທຸກຄົນຮູ້ບໍ່ເປັນຫຍັງ ເວລາເມົາຄືມັກໄຫ້ເບິ່ງ. ບໍ່ໄດ້ຖືກລັອກຄໍ. ຮະ? ຂ້ອຍເອົາປັບ ນ້ອງຮັກ ກູຮັກມຶງເດີ. ທ່ຽວຈະປັດສອງໂຕບໍ່ ຈະນອນຊ້ຳ. ທ່ານປັດໄປຈອກນ້ຳຈະຖິ້ມ. ບໍ່ໄດ້ເລີຍ ສະຕາດບໍ່ໄດ້. ໂອ້ຍ ຊິໄປຈັ່ງໃດລະບັດນີ້? ເອົາ ກໍຈັ່ງວ່າແຫຼະ ໂຍນມຶງເດ້ ກູກໍບອກວ່າໃຫ້ຊື້ລົດ ມຶງບໍ່ຊື້ເດ້. ກູເບິ່ງຄັກເລີຍ ນ້ຳມັນເບິດ. ຮະ? ນ້ຳມັນເບິດ. ແຫງເອີຍ ບັດຊິໄປບັດນ້ຳມັນເບິດ. ມີບໍ່ອັນນະ? ກັບໃຜວະ? ບໍ່ 10 ພັນ. ເຮັດຫຍັງ? ໄປຊື້ນ້ຳມັນຕຸກມັນ ອັນນີ້ນີ້ ໃສ່ກ່ອນນີ້. ເຮັດສ້າງມາກະຊວນ ອັນນັ້ນ ກະຊວນຕົວນີ້ ກະຊວນບໍ່? ແຫງເອີຍ ບັດຊິໄປບັດນ້ຳມັນເບິດ. ນັດເຂົາໄວ້ໃສລະບັດນີ້? ຮະ? ນັດເຂົາໄວ້ໃສເດີ? ຈຳເປັນ ໄປທັນລະບັດນີ້. ໂອ້ ຕາຍແລ້ວເນາະ. ກູກໍບໍ່ໄດ້ເຊັກດ້ວຍນະ ນ້ຳມັນເບິດຫຼືວ່າອັນນີ້ ມັນໄຟອ່ອນ ຫຼືວ່າຈັ່ງໃດ? ມຶງລືມປະກອບນັອດ. ອັນນີ້ມັນເຫ່ຍນີ້ນະ. ໂອ້ ອັນນີ້ລືມ ອັນນີ້ມັນດອກໄຟ ດອກໄຟເຍືອງທາງ. ໃຫ້ເຂົາໄປເຊັກແລ້ວ ໃຫ້ລູກນ້ອງໄປເຊັກແລ້ວ ມັນວ່າໂສ້ຍານໜ້ອຍໜຶ່ງອ້າຍ ວ່າຊັ້ນ. ໂສ້ຍານ ໂຍນມີຍານອີກ ເອີ ໂຍນມີໂສ້ອີກ. ເອົາ ມັນບອກເດ້ ແຕ່ກູເບິ່ງຄັກ ນ້ຳມັນເບິດ ນ້ຳມັນເບິດ. ເອົາເງິນມາກ່ອນ ສ່ຳ 5,000 ຊື້ນ້ຳມັນຕຸກກ່ອນ. ບໍ່ຊື້ ກູກໍຊິເສຍເງິນໃຫ້ມຶງແລ້ວນີ້ເນາະ. ເອົາ ແສນໜຶ່ງ ທອນ 90. ຊື້ໃສ່ເທົ່າໃດວະ? ສ່ຳ 10 ພັນ. 10 ພັນພໍລະ ມຶງທອນມາ 90. ໄອ້ສ່ຳອັນນີ້ເນາະ ສ່ຳລິດໜຶ່ງເລີຍເນາະ. ໃສ່ລິດໜຶ່ງພໍລະ ໄປຊື້ນ້ຳມັນກ່ອນ. ໂອ້ ມຶງຊວນກູຂີ່ໂຍນ.